ຍິນດີຕ້ອນຮັບທ່ານເຂົ້າສູ່ໄລຍະສາຍທາງບັນເທີງກັບລາຍການວຽງຈັນມິວຊິກ ຈາກທາງໂທລະພາບແຫ່ງຊາດລາວ. ພົບທ່ານເປັນປະຈຳທຸກໆອາທິດກັບໄລຍະນີ້ ເພື່ອຈະນຳພາທ່ານນັ້ນມາຮູ້ກ່ຽວກັບການກ້າວເຂົ້າສູ່ວົງການເພງ, ກ້າວເຂົ້າສູ່ວົງການບັນເທີງຂອງສິນລະປິນລາວຫຼາກຫຼາຍຄ້າຍເພງ, ພ້ອມດ້ວຍຄວາມສະດວກຄວາມຫຍຸ້ງຍາກຕ່າງໆໃນການຜະລິດສຽງເພງ ມາໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງກັນ. ພິເສດສຸດເນາະ ສິນລະປິນຮັບເຊີນໃນມື້ນີ້ ສິນລະປິນໜຸ່ມນ້ອງໃໝ່ຂອງວົງການບັນເທີງໃນບ້ານເຮົາ ກັບໜຸ່ມຄົນນີ້ ອານາວິນ ຖິ່ນເມືອງໃໝ່ ເຈົ້າຂອງສຽງເພງ ບ່າວໄທດຳ, ຄວາມຝັນຄົນບ້ານນອກ, ບໍ່ມີຮັກແທ້ໃນໂລກອອນລາຍ ແລະ ຊິງເກິນໃໝ່ລ່າສຸດເນາະ ກັບບົດເພງນີ້ ຄິດຮອດສາວເມືອງໃໝ່. ຜູ້ໃດທີ່ເປັນແຟນເພງຂອງໜຸ່ມອານາວິນ ກໍຢ່າລືມຕິດຕາມຮັບຮູ້ໄດ້ເນາະ ກັບຈຸດເລີ່ມຕົ້ນຂອງການກ້າວເຂົ້າສູ່ການເປັນສິນລະປິນຢ່າງເຕັມໂຕ ຈະມີຂຶ້ນແນວໃດແດ່ນັ້ນ ມື້ນີ້ທາງລາຍການເຮົາຈະແນະນຳທ່ານນັ້ນໄດ້ຮັບຮູ້ຈັກກັນ. ປັດຈຸບັນນີ້ເນາະ ນ້ອງອານາວິນຢູ່ຂ້າງໆເພອຸດົມກັນແລ້ວ, ເຮົາມາທຳຄວາມຮູ້ຈັກພ້ອມໆກັບທີມງານລາຍການຂອງພວກເຮົາ. ສະບາຍດີ. ສະບາຍດີ. ຕ້ອນຮັບສູ່ລາຍການວຽງຈັນມິວຊິກ. ໂດຍ. ກ່ອນທີ່ຈະໄປຮັບຮູ້ເລື່ອງລາວຕ່າງໆຂອງການຜະລິດສຽງເພງ ມາໃຫ້ແຟນເພງໄດ້ຮັບຊົມຮັບຟັງ, ໃຫ້ອານາວິນແນະນຳໂຕຢ່າງເປັນທາງການກັບມິດຮັກແຟນລາຍການເຮົາກ່ອນ. ສະບາຍດີເນາະ, ຂ້າພະເຈົ້າບ່າວອານາວິນ ຖິ່ນເມືອງໃໝ່ ເຈົ້າຂອງຜົນງານເພງ ຜູ້ບ່າວໄຕດຳເນາະ, ບໍ່ມີຮັກແທ້ໃນໂລກອອນລາຍ, ຊິງເກິນໃໝ່ລ່າສຸດກໍເປັນຜົນງານເພງ ຄິດຮອດສາວເມືອງໃໝ່ເນາະ. ເຈົ້າ, ນີ້ກໍຄືເນາະ ແຂກຮັບເຊີນຂອງພວກເຮົາ ນ້ອງອານາວິນ ຖິ່ນເມືອງໃໝ່. ໂດຍ. ກໍຂອບໃຈເນາະ ກ່ອນອື່ນທີ່ໃຫ້ກຽດມາຮ່ວມສຳພາດກັບລາຍການຂອງພວກເຮົາ. ເປັນຈັ່ງໃດນີ້ ກ່ອນທີ່ຈະໄປຮັບຮູ້ເລື່ອງລາວຕ່າງໆເນາະ ກ່ຽວກັບການຜະລິດສຽງເພງໃຫ້ແຟນເພງໄດ້ຮັບຊົມຮັບຟັງ, ຖາມອານາວິນກັນກ່ອນ ກັບການກ້າວເຂົ້າສູ່ການເປັນສິນລະປິນຢ່າງເຕັມໂຕນີ້ ເລີ່ມຕົ້ນຈາກຈຸດໃດກ່ອນ? ການທີ່ຈະເປັນສິນລະປິນເຕັມໂຕເນາະ. ເຈົ້າ. ກະໄດ້ອອກຄອນເສີດທົ່ວພາກເໜືອເນາະ. ເຈົ້າ. ອອກຄອນເສີດນຳວົງດົນຕີໄພພົງສະຫວັນ. ອໍ ເຈົ້າ ເຈົ້າ. ແມ່ນ ໄດ້ຮູ້ຈັກກັບອ້າຍກ້ອງ ໄຊຍະວົງເນາະ. ແລ້ວກໍລາວກໍຖາມວ່າ ຢາກເປັນສິນລະປິນ ຢາກມີສຽງເພງເປັນຂອງຕົວເອງບໍ່? ເຈົ້າ. ເຮົາກໍເລີຍວ່າ ເອີ ສົນໃຈ ຢາກເປັນ ແຕ່ວ່າສຽງນ້ອງບໍ່ໄດ້. ເຈົ້າ. ເວົ້ານຳເພິ່ນນັ້ນ ເພິ່ນກໍວ່າສຽງບໍ່ໄດ້ກໍບໍ່ເປັນຫຍັງ ຄ່ອຍໄປຝຶກໄປຊ້ອມເອົາ. ເຈົ້າ. ສຽງນັກຮ້ອງນັກສິນລະປິນເຮົາມັນບໍ່ຄືກັນເນາະ ສຽງມັນຈະເປັນເອກະລັກຂອງໃຜຂອງມັນ. ເຈົ້າ. ລາວເວົ້າແບບນັ້ນ. ກໍເລີຍຈົບຈາກໄປທົວຄອນເສີດພາກເໜືອມາ ກໍມາຮອດວຽງ ກໍລາວກໍແຕ່ງເພງໃຫ້. ອໍ ແຕ່ງ ຖືວ່າສິນລະປິນກ້ອງ ໄຊຍະວົງ ເປັນຜູ້ທີ່ແຕ່ງເພງໃຫ້ ແລ້ວກໍ ແມ່ນ ຊັກຊວນເຂົ້າສູ່ການເປັນສິນລະປິນຢ່າງເຕັມໂຕ. ໂດຍ. ເວົ້າກັນໄປເມື່ອກີ້ນີ້ວ່າໄປທົວຄອນເສີດ ໄປກັບວົງຂອງສິນລະປິນໄພ ພົງສະຫວັນ. ແມ່ນແຫຼະ. ເປັນຈັ່ງໃດຄືວ່າໄດ້ໄປທົວຄອນເສີດນີ້ ເຮົາເປັນນັກຮ້ອງມາກ່ອນບໍ່ ຫຼືວ່າເປັນນັກຮ້ອງປະຈຳວົງດົນຕີ ຫຼືວ່າໄປຮ້ອງນຳເພິ່ນ ຫຼືແນວໃດ? ກ່ອນຈະອອກທົວຄອນເສີດນຳເພິ່ນເນາະ ກໍໄດ້ມາຢູ່ນະຄອນຫຼວງວຽງຈັນນີ້. ເຈົ້າ. ຕອນມາທຳອິດກໍຈະເປັນບ່າວໂຮງງານແຫຼະ. ອໍ ຢູ່ໂຮງງານ. ເຈົ້າ. ຕອນຈະອອກຄອນເສີດນີ້ ໄດ້ເຫັນເພິ່ນປະກາດລົງທາງເຟສບຸກເນາະ. ເພິ່ນວ່າຮັບສະໝັກແຮງງານແຕ່ກີ້. ເຈົ້າ. ຄິດວ່າເຮົາຈະໄດ້ໄປນຳມັນວົງດົນຕີ ເພື່ອຄວາມເຮົາມັກເນາະ. ເຈົ້າ. ໄດ້ເຮັດຫຍັງກະໄດ້ ຂໍພຽງແຕ່ໄດ້ໄປຫັ້ນນະ. ເຈົ້າ. ຄິດໃນໃຈຫັ້ນນະ ກໍໄດ້ຖາມເພິ່ນ ເພິ່ນສະໝັກແຮງງານ ກ້າວໄປເປັນແຮງງານປີທຳອິດນັ້ນ. ເຈົ້າ ອາດຈະໄປສ້າງເວທີ ໄປຂົນຕູ້ລຳໂພງ ແມ່ນ ໄປຕົກແຕ່ງເວທີ ສ້າງໄຟຫຍັງປະມານນີ້. ໂດຍ ແມ່ນແຫຼະ. ກໍໄປສະໝັກນຳເພິ່ນ. ແມ່ນ ສະໝັກນຳເພິ່ນ. ສະໝັກແລ້ວກໍເພິ່ນກໍອອກທົວເດືອນ 9 ເຈົ້າ. ປີ 2016 ນີ້ແຫຼະ ອອກທົວຄອນເສີດ ແລ້ວກໍໄປນຳເພິ່ນ ໄປປີໜຶ່ງ. ເຈົ້າ. ແລ້ວກໍມາຕໍ່ປີສອງອີກເນາະ. ປີສອງ ຜູ້ຂ້າຈະເປັນຄົນແລ່ນໂປສເຕີເລີຍ ຕິດຮູບແຕ່ລະບ້ານ ແລ້ວກໍ ອໍ ເຈົ້າ. ແມ່ນ. ເຮົາເປັນຄົນໂປຣໂມດວົງດົນຕີທີ່ຈະໄປລົງແຕ່ລະບ້ານ. ແມ່ນ. ກໍໄປຕິດຮູບ ຕິດໂປສເຕີຫຍັງຕ່າງໆ ຫຍັງປະມານນີ້. ແມ່ນ. ກໍຖືວ່າໄດ້ມີການເຄື່ອນໄຫວ ພົວພັນກັບວົງດົນຕີຂອງໄພ ໂດຍ ພົງສະຫວັນ ແມ່ນ ມາເລື້ອຍໆ ຫຍັງປະມານນີ້. ແມ່ນ. ແລະ ໂດຍສ່ວນຕົວກໍມັກຮັກແດ່ທາງດ້ານສຽງເພງມາແຕ່ນ້ອຍໆ. ແມ່ນແຫຼະ. ເຈົ້າ. ເລື່ອງຮ້ອງເພງນີ້ກໍມັກມາແຕ່ຢູ່ບ້ານແຫຼະ. ຈະໄປໃສກໍມີແຕ່ຮ້ອງເພງ ເຂົາຈະວ່າໝູ່ຄູ່ໄປນຳກັນເນາະ. ບາງຄົນເຂົາກໍວ່າຜີບ້າບໍ່ ໄປຄົນດຽວກໍຮ້ອງເພງແບບນີ້ ແບບນັ້ນນະ ແຕ່ໃຈເຮົາມັກຕັ້ງແຕ່ນ້ອຍໆມາແລ້ວ ດ້ານສຽງເພງນີ້. ເຈົ້າ. ແຕ່ວ່າກໍຍອມຮັບວ່າສຽງມັນຈະບໍ່ມ່ວນຄືຄົນອື່ນແຫຼະ ແຕ່ເຮົາກໍ ເຈົ້າ ມັກດ້ວຍໃຈຕົວເອງຫັ້ນນະ. ຖືວ່າໃຈມັກຮັກ ແລ້ວກໍ ແມ່ນ ພະຍາຍາມຝຶກຊ້ອມມາເລື້ອຍໆ. ໂດຍ. ອາດຈະສຽງບໍ່ດີຄືສິນລະປິນຄົນອື່ນ ແຕ່ ແມ່ນ ເຮົາກໍມີນ້ຳສຽງທີ່ເປັນເອກະລັກຂອງເຮົາ. ແມ່ນ. ເຈົ້າ. ຄືຕອນຍັງນ້ອຍນີ້ເດ ຜ່ານມານີ້ເດ ເຮົາເຄີຍຜ່ານເວທີປະກວດຮ້ອງເພງໃດໜຶ່ງມາກ່ອນບໍ່? ອັນເລື່ອງປະກວດຢູ່ແຕ່ລະບ່ອນນັ້ນຈະບໍ່ເຄີຍເລີຍ. ບໍ່ເຄີຍເລີຍ. ແມ່ນ ບໍ່ເຄີຍ. ມີແຕ່ເກັບກ່ຽວປະສົບການ ແມ່ນ ກໍຄືຈາກການຟັງ ແມ່ນ ແລ້ວກໍການໄປຮ່ວມໃນວົງດົນຕີຂອງໄພ ພົງສະຫວັນ ທົວຄອນເສີດຫຍັງຕ່າງໆ ຢູ່ປະມານນີ້. ໂດຍ. ສົນໃຈແລ້ວກໍເອົາຈິງເອົາຈັງຢາກເປັນນັກຮ້ອງເປັນສິນລະປິນນີ້ແມ່ນເລີ່ມແຕ່ໄລຍະໃດ? ການຈະເປັນຈິງເປັນຈັງ ເລີ່ມຕົ້ນມີສຽງເພງເປັນຂອງຕົວເອງນີ້ເນາະ ເລີ່ມແຕ່ 2018 ຫາ 2019 ນີ້ແຫຼະ. ເພາະວ່າອອກຄອນເສີດປີທີໜຶ່ງ ເຮົາຈະເປັນແຕ່ຄົນບອຍເນາະ ເຮົາຈະ ເຈົ້າ ບໍ່ສ້າງຮ້ອງເພງ ແລ້ວກໍບໍ່ກ້າ ແລ້ວກໍເຮົາອາຍຫັ້ນນະ. ແລ້ວກໍມາປີສອງ ແລ້ວກໍມາຮູ້ຈັກກັບອ້າຍກ້ອງ ໄຊຍະວົງນີ້ ເພິ່ນກໍແນະນຳ ແລ້ວກໍຫຼັງຈາກຈົບຄອນເສີດ ແລ້ວກໍອອກມານະຄອນຫຼວງວຽງຈັນ ເພິ່ນກໍແຕ່ງເພງໃຫ້ ແລ້ວກໍ ເຈົ້າ ໃຫ້ຊ້ອມ ແລ້ວກໍອັດເປັນເພງຜູ້ບ່າວໄທລາວ ເປັນເພງແລກຫັ້ນ. ອໍ ກໍໄດ້ກ້າວ ເຈົ້າ ຕັ້ງແຕ່ນັ້ນມາ ເຈົ້າ ແລ້ວກໍເລີ່ມໃຫ້ຫາອາຈານແຕ່ງໃຫ້ ມາກໍຮ້ອງມາ ຮ້ອງມາເລີຍ. ເຈົ້າ ຖືວ່າເພງທຳອິດໃນຊີວິດຂອງເຮົາ ຈາກການຊັກຊວນຂອງສິນລະປິນກ້ອງ ໄຊຍະວົງ. ແມ່ນແຫຼະ. ກັບບົດເພງ ຜູ້ບ່າວ ຜູ້ບ່າວໄທດຳ. ແມ່ນແຫຼະ. ໃຜແຕ່ງໃຫ້ນີ້ເພງນີ້? ນີ້ກໍເປັນທາງອາຈານກ້ອງ ໄຊຍະວົງ. ຖືວ່າສິນລະປິນກ້ອງ ໄຊຍະວົງແຕ່ງໃຫ້ເລີຍ. ແມ່ນ. ອາດຈະເຫັນທັກສະລີລາທ່າທາງການສະແດງເນາະ ໃນເວທີຂອງເຮົາ ໂດຍ ແລ້ວກໍໄດ້ຍິນນ້ຳສຽງເຮົາຮ້ອງເພງ ບາງຄັ້ງຄິດວ່າຈະເໝາະສົມກັບບົດເພງນີ້ ເອົາບົດເພງນີ້ມອບໃຫ້ເລີຍ. ດີໃຈບໍ່ກັບບົດເພງນີ້ທີ່ວ່າເພິ່ນມອບໃຫ້ ແລ້ວກໍເປັນເພງທຳອິດໃນຊີວິດຂອງເຮົາ? ຢາກຖາມວ່າດີໃຈບໍ່? ຢາກບອກວ່າໂຄດດີໃຈເນາະ ທີ່ເປັນນັກສິນລະປິນທີ່ຄົນບ້ານນອກຄອກນາໜຶ່ງ ເຈົ້າ ຫ່າງໄກຈາກຊອກຫຼີກ ອອກຈາກຕົວເມືອງມາບ້ານກໍຈະບໍ່ມີໄຟຟ້າ ບໍ່ມີສັນຍານເນາະ ເປັນເດັກບ້ານນອກຄົນໜຶ່ງ ເຈົ້າ ໄດ້ມີສຽງເພງເປັນຂອງຕົວເອງນີ້ ຖືວ່າດີໃຈ ການທີ່ເພິ່ນແຕ່ງບົດເພງນີ້ໃຫ້ ແລ້ວກໍມາຮ້ອງ ແລ້ວກໍປ່ອຍໄປກໍ ໂອ້ ສຽງໄທບ້ານແມ່ນຫຍັງເນາະ ເຈົ້າ ແຊັດມາວ່າມີເພງເປັນຂອງຕົວເອງແບບນີ້ແບບນັ້ນ ຄືວ່າໂຄດຕື່ນເຕັ້ນຂຶ້ນອີກຫັ້ນນະ. ເຈົ້າ ກໍຖືວ່າດີໃຈສຸດໆເລີຍ. ແມ່ນ ສຸດເລີຍ. ກັບການຊັກຊວນຄັ້ງນີ້ ໂດຍ ແຖມຍັງມອບເພງໃຫ້ຂັບຮ້ອງອີກ ແມ່ນ ໜຶ່ງສຽງເພງ. ຍາກບໍ່ກັບການຮ້ອງເພງທີ່ເຮົາຕ້ອງເປັນມາສເຕີສຽງເພງນີ້ ກັບເພງທຳອິດໃນຊີວິດຂອງເຮົານີ້? ວ່າຍາກໂລ ຍາກ ກໍຍາກ ຍາກສົມຄວນເນາະ ເພາະວ່າເຮົາຍັງບໍ່ທັນມີປະສົບການເນາະ ເຈົ້າ ເຮົາຍັງບໍ່ທັນຮູ້ຮ້ອງວ່າມັນໄປທາງແບບໃດ ມັນຂຶ້ນມັນລົງສຽງແບບໃດ ເຮົາຍັງບໍ່ທັນຮູ້ ແລ້ວກໍ ເຈົ້າ ການທີ່ອັດຈະສົມບູນເພງກໍຫຼາຍຊົ່ວໂມງເຕີບ ເຈົ້າ ການທີ່ຈະເປັນສຽງເພງຂອງຕົວເອງນີ້. ກໍຖືວ່າໃຊ້ເວລາດົນພໍສົມຄວນເລີຍ ໂດຍ ໃນການເຂົ້າຫ້ອງອັດ. ໂດຍ ເຮົາກໍເປັນນັກຮ້ອງນ້ອງໃໝ່ ແຕ່ອາດຈະຕື່ນເຕັ້ນໃນການເຂົ້າຫ້ອງອັດ ແມ່ນ ຫຍັງປະມານນີ້. ໂດຍ ກໍພະຍາຍາມມາເຮັດໃຫ້ເຕັມທີ່ ແລ້ວກໍສຳເລັດອອກມາໃຫ້ແຟນເພງນັ້ນໄດ້ຮັບຊົມຟັງກັນ. ໂດຍ ເມື່ອກີ້ຄືບອກກັນໄປວ່າ ໄດ້ຮັບການຕ້ອນຮັບທີ່ດີຈາກແຟນເພງກັບສຽງເພງທຳອິດໃນຊີວິດຂອງນ້ອງ. ມີໝູ່ຄູ່ ຫຼືວ່າຍາດຕິພີ່ນ້ອງຢູ່ທີ່ແຂວງຜົ້ງສາລີ ກໍຮັບຮູ້ນ້ອງຫຼາຍຂຶ້ນຕື່ມອີກ ໃນນາມທີ່ເປັນສິນລະປິນ. ໂດຍ ແມ່ນແຫຼະ. ເຈົ້າ ດີໃຈບໍ່ນີ້? ດີໃຈ ວ່າດີໃຈ ການທີ່ປ່ອຍເພງຜູ້ບ່າວໄຕ້ລຳໄປເນາະ ພີ່ນ້ອງ ຫຼືວ່າຄົນທາງຜົ້ງສາລີກໍໂທມາ ຫຼືວ່າສົ່ງຂໍ້ຄວາມມາ ເວົ້າແບບພາສາໄທບ້ານເນາະ. ເຈົ້າ ໂຄດດີໃຈວ່າ ບໍ່ຄິດວ່າມຶງຊິມີມື້ນີ້ໄດ້ ທີ່ຈະມີສຽງເພງເປັນຂອງຕົວເອງໄດ້ນະ. ເຈົ້າ ເຮົາກໍຮູ້ສຶກວ່າ ໂອ້ ວ່າການທີ່ເຮົາປ່ອຍເພງອອກໄປແລ້ວ ເຖິງເຮົາຈະສຽງບໍ່ມ່ວນ ແຕ່ມັນກໍ ເຈົ້າ ມີຄົນໄທບ້ານໄທເມືອງເຮົາເນາະ ເພາະຢາກຟັງສຽງເພງເຮົາ ຢາກໃຫ້ເຮົາມີເປັນເອກະລັກຂອງບ້ານເມືອງເຮົາຫັ້ນນະ. ເຈົ້າ ເຂົາເຈົ້າກໍສົ່ງເສີມແບບນີ້ແບບນັ້ນ ແລ້ວກໍຮູ້ສຶກວ່າຢາກມີສຽງເພງຕໍ່ໆໄປອີກ ກໍເລີຍ ເຈົ້າ ຫາອາຈານແຕ່ລະຄົນຫັ້ນແຕ່ງໃຫ້ອີກຫັ້ນນະ. ກໍຖືວ່າ ແມ່ນແຫຼະ ບົດເພງທຳອິດປະສົບຜົນສຳເລັດໄປໄດ້ດ້ວຍດີ. ກໍມາຕໍ່ທີ່ບົດເພງທີສອງ. ໂດຍ ກັບບົດເພງ ຄວາມຝັນຄົນບ້ານນອກ. ຄວາມຝັນຄົນບ້ານນອກ. ໂດຍ ແມ່ນແຫຼະ. ໃຜແຕ່ງໃຫ້ບົດເພງນີ້? ບົດເພງນີ້ຈະເປັນທາງອາຈານທອງດຳ ກວາງດວງດີເນາະ. ເປັນຄວາມຝັນຄົນບ້ານນອກ. ບົດເພງນີ້ມັນຈະເປັນທາງອັນກ່ຽວກັບຊີວິດຂອງອານາວິນເລີຍຫັ້ນນະ. ເຈົ້າ ກໍເລີຍຫາອາຈານທອງດຳ ກວາງດວງດີ ເພິ່ນຫັ້ນເວົ້າກ່ຽວກັບຊີວິດ ແລ້ວກໍໃຫ້ເພິ່ນ ເພິ່ນກໍໄດ້ແຕ່ງເປັນຜົນງານເພງນີ້ອອກມາ. ອໍ ຖືວ່າໄດ້ໄປປຶກສາທາງອາຈານ. ແມ່ນແຫຼະ. ອາຈານ ທອງດຳ ກວາງດວງດີ. ທອງດຳ ກວາງດວງດີ. ໂດຍ ແມ່ນແຫຼະ. ໄປເລົ່າປະສົບການຕົວຈິງ ເລົ່າຊີວິດຕົວຈິງຂອງເຮົາ ໂດຍ ໃຫ້ເພິ່ນຟັງ ແມ່ນ ວ່າຢາກໄດ້ບົດເພງເນາະ ທີ່ມີເນື້ອຫາກ່ຽວກັບຊີວິດຂອງເຮົານີ້ແຫຼະ ໂດຍ ຫຍັງປະມານນີ້ ແມ່ນແຫຼະ ໂດຍ ຄວາມຝັນຂອງເຮົານີ້ແຫຼະ ໂດຍ ເນາະ ເພິ່ນກໍແຕ່ງໃຫ້ເລີຍ. ແມ່ນ ເພິ່ນກໍແຕ່ງໃຫ້. ເຈົ້າ ກັບບົດເພງທີສອງເດ ຍາກບໍ່ນີ້ກັບການຂັບຮ້ອງ? ການທີ່ວ່າຍາກບໍ່ ເພງນີ້ກໍບໍ່ໄດ້ຍາກຫຼາຍ ເພາະວ່າເຮົາຈະຮ້ອງເພງທີໜຶ່ງ ແລ້ວກໍເຮົາກໍພໍມີປະສົບການໜ້ອຍໆ ແລ້ວກໍເຮົາກໍຮ້ອງກໍ ເພາະວ່າເຂົ້າຫ້ອງອັດກໍປະມານສອງສາມເທື່ອ ແລ້ວກໍໂອເຄເລີຍນະ. ເຈົ້າ ເພງນີ້ແມ່ນແຫຼະ. ກໍຖືວ່າງ່າຍຂຶ້ນເນາະ ກັບການເຂົ້າຫ້ອງອັດຂອງເຮົາ ໂດຍ ເພາະວ່າເຮົາມີປະສົບການຜ່ານມາແລ້ວ. ແມ່ນ. ກັບບົດເພງນີ້ຖືກກັບຊີວິດຂອງເຮົາເລີຍ. ໂດຍ. ຄວາມຝັນຂອງຄົນບ້ານນອກ. ແມ່ນ. ກໍຄືອານາວິນເອງເນາະ ຝັນທີ່ຢາກຈະເປັນນັກຮ້ອງ ຢາກຈະເປັນສິນລະປິນ. ໂດຍ ປັດຈຸບັນນີ້ກໍໄດ້ເປັນສິນລະປິນຢ່າງເຕັມຕົວແລ້ວ. ໂດຍ ແລະຈາກນັ້ນເດ ກັບບົດເພງທີສາມເດ? ຈາກອອກອັນເປັນຜົນງານເພງທີສອງໄປແລ້ວເນາະ ກໍອອກໄປທົວຄອນເສີດອີກ. ອໍ ທົວຄອນເສີດ ແລ້ວກໍມາຮູ້ຈັກທາງສິນລະປິນບ່າວແຈັກ ສາຍນ້ຳມອງ. ກໍໄດ້ຢາກໄດ້ເພງແບບເຮົາໂທຫາ ຫຼືວ່າແຊັດຫາຜູ້ສາວທີ່ເຮົາໄປຄອນເສີດຫັ້ນເນາະ. ເຈົ້າ ແລ້ວກໍ ລາຍຫາຫຍັງກໍບໍ່ຕອບຫັ້ນນາ ເຂົາກໍເລີຍວ່າບໍ່ມີຮັກແທ້ໃນໂລກອອນລາຍດອກ ກໍເລີຍປຶກສານຳເພິ່ນ ເພິ່ນກໍໄດ້ເລີຍມອບແຕ່ງຜົນງານເພງນີ້ມອບໃຫ້. ເຈົ້າ ເຈົ້າ. ກໍເລີຍໄດ້ຜົນງານເພງນີ້ຈາກບ່າວແຈັກ ສາຍນ້ຳມອງຫັ້ນນະ. ເຈົ້າ ເອົາໄປພໍ້ກັນຈັ່ງໃດນີ້ກັບບ່າວແຈັກ ສາຍນ້ຳມອງນີ້? ອອກທົວຄອນເສີດນຳກັນ. ໂອ້ ເຈົ້າ ເຈົ້າ ຖືວ່າໄດ້ມີໂອກາດໄປຂຶ້ນຮ່ວມຄອນເສີດກັບສິນລະປິນແຈັກ ສາຍນ້ຳມອງ. ໂດຍ ແມ່ນແຫຼະ. ກໍເລີຍໄດ້ມີການໂອ້ລົມ ແລ້ວກໍປຶກສາເລີຍ. ໂດຍ. ກ່ຽວກັບບົດເພງນີ້. ໂດຍ. ແຟນເພງໃຫ້ການຕອບຮັບດີບໍ່ກັບບົດເພງທີສາມເຮົາ? ການວ່າຕ້ອນຮັບດີບໍ່ ກໍຕ້ອນຮັບດີ ເພາະວ່າມັນກໍຈະເປັນທາງສິນລະປິນທາງແຂວງເຮົາເນາະ. ເຈົ້າ ເຂົາກໍ ເຈົ້າ ປ່ອຍຜົນງານເພງໃດເຂົາກໍຊື່ນຊົມຫັ້ນນະ. ເຖິງເຮົາກໍຄິດໃນໃຈວ່າ ເຖິງເຮົາເປັນສິນລະປິນຄົນໜຶ່ງເນາະ. ເຈົ້າ. ເຖິງມັນຊິບໍ່ໂດ່ງດັງທາງແຂວງອື່ນເມືອງອື່ນເນາະ ເຮົາກໍໂດ່ງດັງທາງແຂວງເຮົາ ບ້ານເຮົາ ເມືອງເຮົາ ເຮົາກໍດີໃຈແລ້ວ ກໍຄິດແບບນັ້ນ ກໍໄດ້ເຮັດຕໍ່ໆໄປອີກຫັ້ນນະ. ກໍຖືວ່ານຳສະເໜີສຽງເພງໃຫ້ພີ່ນ້ອງ ແມ່ນ ຢູ່ທີ່ແຂວງຜົ້ງສາລີ ແມ່ນ ໄດ້ຮັບຊົມຟັງ. ໂດຍ. ຖາມກັນກ່ອນເນາະ ລືມຖາມເມື່ອກີ້ນີ້ ໂດຍສ່ວນໂຕນີ້ໄດ້ເປັນຄົນຊົນເຜົ່າ ຊົນເຜົ່າໃດນີ້? ເປັນທາງຊົນເຜົ່າໄທດຳເນາະ. ຊົນເຜົ່າໄທດຳ. ແມ່ນລະ. ເຈົ້າ. ເສື້ອນີ້ເດ ແມ່ນເສື້ອຊົນເຜົ່າໄທດຳບໍ່? ແມ່ນ ແຕ່ວ່າເປັນຊົນເຜົ່າໄທດຳ ແຕ່ວ່າຈະເປັນເອກະລັກ ອັນນີ້ເຮົາຈະເສີມເອົາຫັ້ນນະ. ຄັນເປັນຊົນເຜົ່າໄທດຳແທ້ໆ ມັນຈະເປັນສີດຳໝົດຫັ້ນນະ. ອໍ ເຈົ້າ ເຈົ້າ. ແມ່ນລະ. ເພາະວ່າເບິ່ງລັກສະນະນີ້ຄືຂອງຊົນເຜົ່າກຶມມຸ. ແມ່ນ ປະມານນີ້. ແມ່ນ ເສື້ອ ເວລາໄປຂຶ້ນຄອນເສີດ ເຂົາກໍຈະ ເຈົ້າ ຄິດວ່າເປັນຊົນເຜົ່າກຶມມຸຫັ້ນນະ. ແຕ່ໂດຍສ່ວນຕົວເປັນຊົນເຜົ່າໄທດຳ. ໄທດຳ ແມ່ນລະ. ເຈົ້າ. ກໍຖືວ່າໄດ້ສ້າງສຽງເພງເນາະ ໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງກັນຫຼາກຫຼາຍສຽງເພງດ້ວຍກັນ ແລະ ຊິງເກິນຕໍ່ມານີ້ເດ ເປັນຈັ່ງໃດ? ບໍ່ມີຮັກແທ້ໃນໂລກອອນລາຍນີ້ ກໍຖືວ່າໄດ້ຮັບການຕ້ອນຮັບທີ່ດີຈາກແຟນເພງ ແລະ ສຸດທ້າຍກັບຊິງເກິນໃໝ່ລ່າສຸດ. ຫຼັງຈາກປ່ອຍໄປເນາະ ອັນບໍ່ມີຮັກແທ້ໃນໂລກອອນລາຍ ແລ້ວກໍໄປທົວຄອນເສີດຈົບມາ ແລ້ວກໍຮູ້ສຶກວ່າພີ່ນ້ອງທາງເມືອງໃໝ່ເນາະ ຢາກໃຫ້ມີເປັນສຽງເພງທີ່ກ່ຽວກັບເມືອງຫັ້ນນະ. ເຈົ້າ. ເຂົາເຈົ້າກໍສົ່ງຂໍ້ຄວາມມາແຊັດມາວ່າແບບນີ້ແບບນັ້ນ ຢາກໃຫ້ບ້ານເຮົາເມືອງເຮົາມີເປັນຜົນງານເພງຄືບ້ານອື່ນເມືອງອື່ນຫັ້ນນະ. ກໍເລີຍມາຄິດວ່າ ໂອ້ ຊິແຕ່ງເພງຄິດຮອດສາວເມືອງໃໝ່ ແລ້ວກໍປຶກສາທາງບ່າວແຈັກ ສາຍນ້ຳມອງອີກ. ເຈົ້າ ເຈົ້າ. ເພິ່ນກໍເລີຍແຕ່ງເປັນຜົນງານເພງອັນຄິດຮອດສາວເມືອງໃໝ່ ແລ້ວກໍເຮົາກໍຈົດລາຍການບ້ານເມືອງແບບໃດຫັ້ນເນາະ ສົ່ງໃຫ້ເພິ່ນ. ເພິ່ນແລ້ວກໍປະກອບເປັນສຽງເພງອອກມາອີກ. ອາດຈະຈົດສະຖານທີ່ທ່ອງທ່ຽວ ແມ່ນ ຂອງເມືອງໃໝ່ ແມ່ນ ຢູ່ທີ່ແຂວງຜົ້ງສາລີ. ແມ່ນ. ໃຫ້ແຈັກ ສາຍນ້ຳມອງຮັບຮູ້ ແລ້ວກໍໃຫ້ຂໍ້ມູນຕ່າງໆກ່ຽວກັບແຈັກ ສາຍນ້ຳມອງ ກ່ຽວກັບເມືອງໃໝ່ເຮົາ. ໂດຍ. ໃຫ້ເພິ່ນຂຽນໃຫ້. ເຈົ້າ. ກໍໄດ້ບົດເພງນີ້ມາເນາະ. ແມ່ນ. ເປັນບົດເພງຂອງບ້ານເກີດເມືອງນອນຂອງ ແມ່ນ ໜຸ່ມອະນາວິນເອງເລີຍ. ແມ່ນ. ຄິດຮອດສາວເມືອງໃໝ່ ເປັນຈັ່ງໃດບົດເພງນີ້? ການທີ່ປ່ອຍຜົນງານເພງນີ້ໄປເນາະ ຮູ້ສຶກວ່າສຽງຕອບຮັບຈາກຜົນງານເພງນີ້ຫຼາຍຂຶ້ນກວ່າເກົ່າ. ເຈົ້າ. ເພາະວ່າປ່ອຍຜົນງານເພງນີ້ໄປ ກໍທາງເຟສບຸກບໍ ທາງຫຍັງກໍເຮົາແຊໄປ ເຂົາກໍແຊ ແຊ ແຊໄປ ເຮົາກໍຄິດວ່າຜົນງານເພງນີ້ມັນຈະມີສຽງຕອບຮັບຫຼາຍກວ່າເກົ່າອີກ. ເປັນຜົນງານເພງຄິດຮອດສາວເມືອງໃໝ່ນີ້. ເຈົ້າ. ທີ່ຄົນຈາກບ້ານຈາກເມືອງເນາະ ມາຢູ່ນະຄອນຫຼວງວຽງຈັນ ຫຼືວ່າໄປຢູ່ຕ່າງແຂວງນີ້. ເຈົ້າ. ໄດ້ຟັງເພງນີ້ເພິ່ນກໍວ່າຄິດຮອດບ້ານແບບນີ້ແບບນັ້ນ ແລ້ວກໍເພິ່ນກໍແຊເປັນກຳລັງໃຈໃຫ້ຫັ້ນນະ. ເຈົ້າ. ແຊຕໍ່ໆໆໄປ ກໍໂຄດວ່າດີໃຈກວ່າເກົ່າອີກ ເປັນຜົນງານເພງນີ້. ເຈົ້າ. ກໍຖືວ່າເປັນການພັນລະນາເນາະ ເຖິງບ້ານເກີດເມືອງນອນ. ແມ່ນ. ຜູ້ໃດທີ່ຈາກບ້ານຈາກເມືອງມາ ໂດຍສະເພາະກໍຄືປະຊາຊົນທາງບ້ານເມືອງໃໝ່ ແຂວງຜົ້ງສາລີ. ແມ່ນ. ໄດ້ຟັງເພງນີ້ກໍຄິດຮອດເນາະ ບ້ານເກີດເມືອງນອນ ຄິດຮອດຊູ້ຮອດແຟນ ຄິດຮອດພໍ່ຮອດແມ່ ຫຍັງປະມານນີ້. ແມ່ນ. ເຮົາກໍເປັນຕົວແທນເນາະ. ເຈົ້າ. ສື່ຄວາມຄິດຮອດນີ້ ໂດຍ ໃຫ້ກັບຜູ້ທີ່ໄດ້ຮັບຊົມຮັບຟັງນັ້ນຮັບຮູ້ກັນ. ກໍຫຼາຍສຽງເພງດ້ວຍກັນ ແມ່ນ ທີ່ອະນາວິນເນາະ ສ້າງສັນມາໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງ. ຖືວ່າກໍມີຫຼາກຫຼາຍແນວເພງ ແລະກໍຫຼາກຫຼາຍຜົນງານເພງ. ໂດຍ. ທີ່ເຮົາຕັ້ງໃຈອີ່ຫຼີເນາະ ໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງ ແລະກໍຕິດຕາມກັນ. ເປັນຢ່າງໃດກັບການສຳພາດອອກທາງໂທລະພາບແຫ່ງຊາດ ຫຼືວ່າລາຍການທາງໂທລະພາບ ເປັນຄັ້ງທຳອິດບໍ່ນີ້? ການສຳພາດນີ້ເປັນຄັ້ງທຳອິດເນາະ. ເຈົ້າ. ຮູ້ສຶກວ່າຕື່ນເຕັ້ນ ບໍ່ຄິດບໍ່ຝັນວ່າເຮົາຊິມີມື້ນີ້ໄດ້ຫັ້ນນະ. ຄິດໃນໃຈວ່າບໍ່ຄິດວ່າເຮົາຊິມີມື້ນີ້ໄດ້ ກັບການທີ່ເຮົາຮ້ອງເພງ ເຮົາຄິດວ່າເຮົາຢາກຮ້ອງ ແລ້ວກໍຮ້ອງແບບຕາມພາສາຄົນບ້ານນອກຄົນໜຶ່ງເນາະ. ເຈົ້າ. ທີ່ໄດ້ມີສຽງເພງເປັນຂອງຕົວເອງ ແລ້ວກໍມື້ນີ້ຮູ້ສຶກວ່າດີໃຈຫຼາຍ ຕື່ນເຕັ້ນຫຼາຍທີ່ໄດ້ມາລາຍການ ເຈົ້າ ວຽງຈັນມິວສິກນີ້. ຕື່ນເຕັ້ນ ດີໃຈ. ໂດຍ ດີໃຈ ແລ້ວກໍພູມໃຈ. ພູມໃຈ. ເຮົາກໍຖືວ່າເປັນຕົວແທນຂອງປະຊາຊົນເມືອງໃໝ່. ແມ່ນ. ໃນການນຳສະເໜີເນາະ ສະພາບການເປັນຢູ່ ແລ້ວກໍແຫຼ່ງທ່ອງທ່ຽວທາງທຳມະຊາດ ບູຮານສະຖານຕ່າງໆ ໂດຍ ຜ່ານທາງເນາະ ບົດເພງຄິດຮອດສາວເມືອງໃໝ່ ໂດຍ ໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງ. ໂດຍ. ພັກກັນກ່ອນບໍ່ຈັກໜ້ອຍໜຶ່ງ? ພັກກ່ອນເນາະ ຕື່ນເຕັ້ນແຫຼະ. ສະນັ້ນເນາະ ພວກເຮົາຈະພາທຸກທ່ານນັ້ນໄດ້ໄປຮັບຊົມຮັບຟັງສຽງເພງມ່ວນໆ ຈາກທາງລາຍການຂອງພວກເຮົາກັນກ່ອນເນາະ. ເອົາເພງໃດມາຝາກຕ້ອນມິດຮັກແຟນລາຍການ? ມື້ນີ້ຊິເອົາເປັນຜົນງານເພງໃໝ່ລ່າສຸດເນາະ ຄິດຮອດສາວເມືອງໃໝ່. ຄິດຮອດສາວເມືອງໃໝ່. ໂດຍ. ເຈົ້າ ສະນັ້ນເນາະ ເຊີນທ່ານໄປຮັບຊົມຮັບຟັງເພງນີ້ກັນກ່ອນ ແລ້ວຈັກໜ່ອຍພວກເຮົາສືບຕໍ່ສົນທະນາກັບໜຸ່ມອະນາວິນກັນຕື່ມອີກ. ແຕ່ວ່າຕອນນີ້ເຊີນທ່ານໄປຮັບຊົມບົດເພງຄິດຮອດສາວເມືອງໃໝ່ກັນກ່ອນ. ຍ້ອນຄວາມຍາກຈົນ ຈຶ່ງດີ້ນຮົນຫ່າງໄກຈາກບ້ານ ກ້າວເດີນຕາມຝັນ ຈາກຖິ່ນຖານບ້ານມາຢູ່ໄກ ຫ່ວງຫາຄິດຮອດດິນແດນອ້ອມກອດຖານທີ່ເມືອງໃໝ່ ນອນຝັນເຫັນນ້ຳຕາຍັງໄຫຼ ຄິດຮອດບ້ານຫຼາຍ ຍາມແລງຄ້ອຍຄ່ຳ ສາວເຜົ່າໄຕລຳ ຄິ້ວກະຈຳສາວເຜົ່າອາຄາ ສະບາຍດີທຸກຄົນບໍ່ລະ ງານໍກະຍາເຈົ້າເດກ່ອນຄ່ຳ ປາກແພຫ້ວຍຫວ່າງ ຄິດຮອດບໍ່ຈາງສາວບ້ານນາຄຳ ບຸນກິນຈຽງຊົນເຜົ່າໄຕລຳ ຢາກໄປຮ່ວມນຳຄົງສຸກໃຈຫຼາຍ. ຜູ້ສາວເມືອງໃໝ່ ສາວຄົນໃສຍາມໃກ້ໃຈຫ່ວງ ຄິດຮອດເດີສາວບ້ານສະຫຼວງ ກັງວົນເປັນຫ່ວງຢ້ານເຈົ້າປ່ຽນໃຈ ສາວງາມໂສພົນ ຍັງຈຳອ້າຍອຸ່ນສາວເຜົ່າຜູ້ໄທ ສາຍນ້ຳນົວນັ້ນຍັງຫຼົງໄຫຼ ເຈົ້າຢ່າເປີດໃຈໃຫ້ໃຜມາແທນ ສຳພັນໝັ້ນແກ່ນ ປາງໂຫກຊາຍແດນລາວຫວຽດ ສາວເຜົ່າມົ້ງຍົງເຕຍເຕຍ ຄິດຮອດກູເນຍເຄີຍຍ່າງຄວງແຂນ ຫ່ວງຫາອາໄລ ພູມເນົາເມືອງໃໝ່ ຍັງຝັງໃຈແໜ້ນ ຍັງບໍ່ລືມສຽງປີສຽງແຄນ ຖານຖິ່ນດິນແດນ ເມືອງໃໝ່ບ້ານເຮົາ. ຜູ້ສາວເມືອງໃໝ່ ສາວຄົນໃສຍາມໃກ້ໃຈຫ່ວງ ຄິດຮອດເດີສາວບ້ານສະຫຼວງ ກັງວົນເປັນຫ່ວງຢ້ານເຈົ້າປ່ຽນໃຈ ສາວງາມໂສພົນ ຍັງຈຳອ້າຍອຸ່ນສາວເຜົ່າຜູ້ໄທ ສາຍນ້ຳນົວນັ້ນຍັງຫຼົງໄຫຼ ເຈົ້າຢ່າເປີດໃຈໃຫ້ໃຜມາແທນ ສຳພັນໝັ້ນແກ່ນ ປາງໂຫກຊາຍແດນລາວຫວຽດ ສາວເຜົ່າມົ້ງຍົງເຕຍເຕຍ ຄິດຮອດກູເນຍເຄີຍຍ່າງຄວງແຂນ ຫ່ວງຫາອາໄລ ພູມເນົາເມືອງໃໝ່ ຍັງຝັງໃຈແໜ້ນ ຍັງບໍ່ລືມສຽງປີສຽງແຄນ ຖານຖິ່ນດິນແດນ ເມືອງໃໝ່ບ້ານເຮົາ. ພະຍາດໄຂ້ຍຸງລາຍ ຫຼື ທີ່ເຮົາເຄີຍຮູ້ຜ່ານມາວ່າໄຂ້ເລືອດອອກ ສາມາດປ້ອງກັນໄດ້ງ່າຍໆ ພຽງແຕ່ທ່ານປະຕິບັດດັ່ງນີ້. ໜຶ່ງ, ປິດຝາພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່. ສອງ, ປ່ຽນນ້ຳໃນພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ສາມ, ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. ສີ່, ປັບປຸງການອະນາໄມສິ່ງແວດລ້ອມອ້ອມເຮືອນ ບໍ່ໃຫ້ມີກະໂປະ, ກະປ໋ອງ, ຢາງຕີນລົດເກົ່າທີ່ຂັງນ້ຳ. ຫ້າ, ປະຕິບັດໃຫ້ເປັນນິໄສປະຈຳທຸກໆອາທິດ. ຖ້າເປັນໄຂ້ ບໍ່ໃຫ້ຊື້ຢາມາກິນເອງ, ບໍ່ໄປປິ່ນປົວຢູ່ຕາມບ້ານເຮືອນ, ໃຫ້ໄປພົບແພດໝໍເພື່ອປິ່ນປົວຢູ່ໂຮງໝໍ ຫຼື ສຸກສາລາໃກ້ບ້ານທ່ານ. ພຽງເທົ່ານີ້, ຄົນໃນຄອບຄົວ ແລະ ໃນຊຸມຊົນຂອງທ່ານ ກໍປາສະຈາກການເປັນພະຍາດໄຂ້ຍຸງລາຍ ຫຼື ພະຍາດໄຂ້ເລືອດອອກ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ, ພະແນກສາທາລະນະສຸກນະຄອນຫຼວງວຽງຈັນ ແລະ ໂຄງການຄວບຄຸມພະຍາດຕິດຕໍ່ໄລຍະ 2 CDC ADB 2. ຍິນດີຕ້ອນຮັບທ່ານເຂົ້າສູ່ໄລຍະສຳພາດຈາກທາງລາຍການ ພ້ອມກັນຕື່ມອີກຄັ້ງໜຶ່ງ. ຜ່ານກັນໄປເນາະ ກັບໜຶ່ງສຽງເພງຈາກສິນລະປິນຮັບເຊີນຂອງພວກເຮົາ ຄິດຮອດສາວເມືອງໃໝ່ ຈາກໜຸ່ມອານາວິນ ຖິ່ນເມືອງໃໝ່ ນຳມາຝາກຕ້ອນທ່ານນັ້ນໄດ້ຮັບຊົມຮັບຟັງກັນ. ຄົງຈະສ້າງຄວາມເບີກບານມ່ວນຊື່ນໃຫ້ແກ່ທຸກທ່ານພໍສົມຄວນ. ກ້າວເຂົ້າສູ່ໄລຍະນີ້ເນາະ ມາສືບຕໍ່ສົນທະນາກັບໜຸ່ມອານາວິນກັນຕື່ມອີກ. ໄດ້ຮັບຊົມກັນໄປເນາະ ເມື່ອກີ້ນີ້ເນາະ ກັບບົດເພງຄິດຮອດສາວເມືອງໃໝ່. ໂດຍ ພັນທະນາເຖິງບ້ານເກີດເມືອງນອນເນາະ ເຫັນພາບທິວທັດທີ່ສວຍງາມຂອງເມືອງໃໝ່ ໂດຍ ແມ່ນ ທີ່ເຮົາໃຊ້ປະກອບພາບໃນບົດເພງນີ້ ບົດເພງຄິດຮອດສາວເມືອງໃໝ່ນີ້ແມ່ນ ກໍຖືວ່າໄດ້ຮັບການຕ້ອນຮັບທີ່ດີເນາະ ຈາກແຟນເພງຫຼາຍພໍສົມຄວນເລີຍກັບບົດເພງນີ້. ໂດຍ ແນ່ນອນເປັນສິນລະປິນ ເປັນນັກຮ້ອງ ເຮົາຕ້ອງໄດ້ມີການຂຶ້ນຮ່ວມສະແດງທາງດ້ານໜ້າເວທີ. ອານາວິນນີ້ເດ ຜ່ານມາເຮົາໄດ້ໄປສະແດງຢູ່ໃສແດ່? ສະແດງນີ້ເຮົາຈະ ທາງພາກເໜືອມັນຈະທົ່ວໝົດເນາະ. ເຈົ້າ. ແຕ່ລະບ້ານແຕ່ລະເມືອງເຮົາຈະໄປໝົດຫັ້ນນະ. ການອອກຄອນເສີດນີ້ ຄັນອອກກໍອອກຈາກນະຄອນຫຼວງວຽງຈັນກໍປະມານເດືອນ 9 ເນາະ. ເຈົ້າ. ຈົບຈາກທົວຄອນເສີດກໍປະມານເດືອນ 6 ເດືອນ 7 ພຸ້ນນະ. ອໍ ເຈົ້າ ກໍຖືວ່າຫຼາຍເດືອນພໍສົມຄວນເລີຍ ແມ່ນ ຫຼາຍເດືອນ ເພື່ອຈະໄປທົວຄອນເສີດສະແດງຮັບໃຊ້ແຟນເພງຢູ່ທາງພາກເໜືອ. ໂດຍ ແມ່ນ ເຊິ່ງກໍມີຫຼາຍເມືອງ ແມ່ນ ຫຼາຍແຂວງດ້ວຍກັນ. ໂດຍ. ເຈົ້າ ເປັນແນວໃດກັບສຽງຕອບຮັບຈາກແຟນເພງ ເວລາທີ່ເຮົາໄປຮ່ວມສະແດງທາງດ້ານໜ້າເວທີ? ການທີ່ເຮົາໄປຮ່ວມສະແດງແຕ່ລະແຂວງ ແຕ່ລະບ້ານ ແຕ່ລະເມືອງເນາະ ການທີ່ເຮົາເປັນສິນລະປິນເທິງເວທີກໍໂຄດວ່າຕື່ນເຕັ້ນເນາະ. ເຈົ້າ. ການທີ່ເຮົາຈະໄປຈະມາ ກ່ອນມັນຈະຮອດບ່ອນສະແດງຫັ້ນເນາະ ມັນກໍໂຄດລຳບາກ ຜ່ານອຸປະສັກຫຼາຍຢ່າງເນາະ. ແຕ່ເຮົາກໍໄປສະແດງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ກັບການທີ່ເພິ່ນລໍຄອຍເນາະ. ເຈົ້າ. ການທີ່ເຮົາຂຶ້ນຮ້ອງເພງເຫັນເພິ່ນມີສຽງຫົວສຽງຫຍັງກໍໂຫ່ແຊວ ເຮົາກໍໂຄດດີໃຈ. ເຈົ້າ. ເພາະວ່າຮູ້ສຶກວ່າເຮົາເມື່ອຍເດີນທາງເນາະ ແຕ່ເພິ່ນກັບການຕ້ອນຮັບລໍຄອຍຂອງມິດຮັກແຟນເພງ ກໍເຫັນເພິ່ນຍິ້ມແຍ້ມແຈ່ມໃສ ໄດ້ຟັງສຽງເພງກໍຮູ້ສຶກວ່າມີແຮງ ເຈົ້າ ສູ້ຕໍ່ອີກຫັ້ນນະ. ກໍຖືວ່າລຳບາກພຽງໃດ ຢູ່ໄກທຸລະກັນດານພຽງໃດເນາະ ໂດຍ ເຮົາກໍໄປຮອດໄປເຖິງ ໂດຍ ເພື່ອຢາກສະແດງ ແລະ ກໍນຳສະເໜີສຽງເພງມ່ວນໆຂອງວົງດົນຕີທີ່ເຮົາໄປນຳນັ້ນ ໃຫ້ແຟນເພງ ຫຼືວ່າໃຫ້ຜູ້ທີ່ວ່າລໍຄອຍຮັບຊົມຮັບຟັງຫັ້ນ ໄດ້ມ່ວນຊື່ນ ແລະ ກໍໄດ້ເພີດເພີນໄປນຳເຮົາ. ໂດຍ. ເຮົາກໍດີໃຈທີ່ເຫັນເຂົາເຈົ້າດີໃຈ ແມ່ນ ແລະ ກໍເປັນອີກໜຶ່ງກຳລັງໃຈຂອງເຮົາເນາະ ໂດຍ ທີ່ໃຫ້ເຮົານັ້ນມີແຮງສູ້ຕໍ່ ໂດຍ ໃນການຜະລິດສຽງເພງຕໍ່ໄປ. ເຈົ້າ. ເຈົ້າ. ພໍ່ແມ່ຄອບຄົວຍາດຕິພີ່ນ້ອງນີ້ເດ ເປັນຈັ່ງໃດກັບການເປັນນັກຮ້ອງຂອງເຮົາ? ເພິ່ນດີໃຈບໍ່? ເພິ່ນຂັດຂ້ອງບໍ່? ເພິ່ນສະໜັບສະໜູນບໍ່ ກັບການຮ້ອງເພງເຮົາ? ການທີ່ເປັນນັກຮ້ອງເນາະ ຄອບຄົວກໍດີໃຈ ເຈົ້າ ໃຫ້ກຳລັງໃຈສູ້ຕໍ່ ເພາະວ່າເປັນ ເວົ້າຄວາມໝົດ ນັກຮ້ອງທາງເມືອງໃໝ່ສ່ວນຫຼາຍມັນຈະບໍ່ຄ່ອຍຈະມີຫຼາຍເນາະ. ເຈົ້າ. ເຊັ່ນ ນັກຮ້ອງທາງແຂວງຜົ້ງສາລີບໍ່ມີ ມັນກໍບໍ່ເກີນປະມານສີ່ຫ້າຄົນເນາະ. ການທີ່ເຮົາຈະເປັນນັກຮ້ອງກໍ ເຂົາກໍສົ່ງເສີມ ເຈົ້າ ແບບມີນັກຮ້ອງນັກສິນລະປິນບ້ານເຮົາ ໄດ້ມີສຽງເພງເປັນເອກະລັກຂອງບ້ານຂອງເມືອງເຮົາ ເຂົາກໍສົ່ງເສີມອີກຫັ້ນນະ. ເຈົ້າ. ຕື່ນເຕັ້ນ ແຮງພໍ່ແມ່ແຮງ ແມ່ນ ດີໃຈ ແມ່ນ ຄອບຄົວກໍຊຸກຍູ້ສົ່ງເສີມ ໂດຍ ໃນການເປັນສິນລະປິນຂອງເຮົາ ໂດຍ ເປັນກຳລັງໃຈໃຫ້ເຮົາເນາະ ຢູ່ເບື້ອງຫຼັງຜົນສຳເລັດຂອງເຮົາ. ແມ່ນ. ເຈົ້າ. ແຜນການໃນຕໍ່ໜ້າກັບການເປັນນັກຮ້ອງ ເຮົາຍັງຈະສືບຕໍ່ຕື່ມອີກແນວໃດກັບການເປັນນັກຮ້ອງເຮົາ? ສຳລັບຜະລິດສຽງເພງໃນຂ້າງໜ້າເນາະ ຜູ້ຂ້າກໍຈະແນະນຳສຽງເພງຈາກພີ່ນ້ອງທາງເມືອງໃໝ່ ເພິ່ນໃຫ້ຄຳມາວ່າຢາກໃຫ້ມີຜົນງານເພງເຊີນທ່ຽວເມືອງໃໝ່ເນາະ ກໍເລີຍໃຫ້ທາງອາຈານເພິ່ນ ແລ້ວກໍຜະລິດໃຫ້ ແລ້ວກໍຖືວ່າສຳເລັດເນາະ. ຊິປ່ອຍອາທິດໜ້ານີ້ກໍເປັນຜົນງານເພງເຊີນທ່ຽວເມືອງໃໝ່ ແລ້ວກໍມາກັບຜົນງານເພງນັກຮ້ອງ 100 ວິວເນາະ. ເຊີນຕິດຕາມເດີ ຕິດຕາມຜູ້ຂ້າເນາະ. ສຸດທ້າຍນີ້ຜູ້ຂ້າກໍຂໍຂອບໃຈເນາະ ມິດຮັກແຟນເພງທີ່ໃຫ້ຄຳ ຕິດຕາມຮັບຊົມມາຕະຫຼອດເນາະ. ເຈົ້າ ກໍຝາກໄວ້ກໍແລ້ວກັນເນາະ ກັບໜຸ່ມຄົນນີ້ ຜົນງານເພງໃໝ່ທີ່ກະກຽມໄວ້ຈະປ່ອຍໃນໄວໆນີ້ ໂດຍ ໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງກັນ. ແຕ່ກໍຢ່າລືມເນາະ ຊ່ວຍກັນຊຸກຍູ້ສົ່ງເສີມ ກົດໄລກົດແຊເນາະ ກັບທຸກໆສຽງເພງທີ່ວ່າໜຸ່ມອານາວິນຕັ້ງໃຈສ້າງສັນມາໃຫ້ແຟນເພງນັ້ນ ແມ່ນ ໄດ້ຮັບຊົມຮັບຟັງກັນກ່ອນເນາະ. ອີກຄັ້ງໜຶ່ງເນາະ ທ້າຍນີ້ຝາກຫຍັງເຖິງມິດຮັກແຟນລາຍການເຮົາ ກໍຄືຜູ້ຊ່ວຍຊຸກຍູ້ສົ່ງເສີມ ແລະກໍໃຫ້ກຳລັງໃຈໃນການເປັນສິນລະປິນຂອງອານາວິນດ້ວຍດີສະເໝີມາຜ່ານທາງລາຍການ. ກ່ອນອື່ນໝົດເນາະ ຜູ້ຂ້າບ່າວອານາວິນກໍຂໍຂອບໃຈທາງຫົວໜ້າໄຟ ພົງສະຫວັນເນາະ ທີ່ເມດຕາໃຫ້ອອກຮ່ວມງານທົວຄອນເສີດພາກເໜືອເນາະ. ສິ່ງທີ່ລືມບໍ່ໄດ້ກໍຂອບໃຈອ້າຍກ້ອງ ໄຊຍະວົງ ທີ່ເມດຕາຜູ້ຂ້າແຕ່ງເປັນຜົນງານເພງຫຼາຍຜົນງານເພງໃຫ້ຜູ້ຂ້າໄດ້ມີເປັນສຽງເພງເປັນຂອງຕົວເອງເນາະ. ກໍຂອບໃຈມາຍັງຄອບຄົວ ພໍ່ແມ່ພີ່ນ້ອງທີ່ຊ່ວຍເຫຼືອສົ່ງເສີມ ແລ້ວກໍຂອບໃຈມາທາງມິດຮັກແຟນເພງທີ່ໃຫ້ການຕ້ອນຮັບຢ່າງດີເນາະ. ກ່ອນອື່ນໝົດກໍຂໍຝາກເປັນຜົນງານເພງ ບໍ່ວ່າຊິເປັນຜົນງານເພງຜູ້ບ່າວໄຕ້ລຳ, ຄວາມຝັນຄົນບ້ານນອກ, ບໍ່ມີຮັກແທ້ໃນໂລກອອນລາຍ ແລ້ວກໍຫຼາຍຜົນງານເພງ ຄອຍນ້ອງຢູ່ຖຽງນາ, ຄິດຮອດບ້ານເຮົາ ແລ້ວກໍຊິງເກິນໃໝ່ລ່າສຸດຊິປ່ອຍໃນໄວໆນີ້ ກໍຝາກຕິດຕາມແດ່ເດີ ເປັນຜົນງານເພງເຊີນທ່ຽວເມືອງໃໝ່ ແລ້ວກໍຜົນງານເພງນັກຮ້ອງ 100 ວິວເນາະ. ສຸດທ້າຍນີ້ກໍຂໍຂອບໃຈ. ເຈົ້າ ຝາກໄວ້ກໍແລ້ວກັນເນາະ ກັບສິນລະປິນໜຸ່ມຄົນນີ້ຈາກເມືອງໃໝ່ ແຂວງຜົ້ງສາລີເນາະ. ຝາກໄວ້ໃນອ້ອມອົກອ້ອມໃຈທຸກທ່ານກໍແລ້ວກັນ ກັບທຸກໆຜົນງານທີ່ໜຸ່ມອານາວິນຕັ້ງໃຈໃນການສ້າງສັນໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງ. ກໍຢ່າລືມເນາະ ຊ່ວຍກັນໃນການຊຸກຍູ້ສົ່ງເສີມ ກົດໄລກົດແຊໃຫ້ໜຸ່ມຄົນນີ້. ທ້າຍນີ້ກໍຕ້ອງຂໍຂອບໃຈເນາະ ກັບໜຸ່ມອານາວິນທີ່ໃຫ້ກຽດມາຮ່ວມສຳພາດກັບລາຍການຂອງພວກເຮົາ ແລ້ວກໍຂໍອວຍພອນໃຫ້ປະສົບຜົນສຳເລັດເນາະ ໃນການປະຕິບັດໜ້າທີ່ວຽກງານຕ່າງໆ ຫຼືວ່າການຜະລິດສຽງເພງມາໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງກັນ. ເຈົ້າ ຂອບໃຈຫຼາຍໆ. ຂອບໃຈ. ເຈົ້າ ທ່ານຜູ້ຊົມ ມັນກັນໄປເນາະ ກັບສິ່ງດີໆຈາກທາງລາຍການທີ່ນຳສະເໜີທ່ານນັ້ນໄດ້ຮັບຊົມກັນໃນມື້ນີ້. ຫວັງວ່າຄົງຈະສ້າງຄວາມເບີກບານມ່ວນຊື່ນ ແລະກໍສ້າງຄວາມປະທັບໃຈໃຫ້ແກ່ທຸກທ່ານພໍສົມຄວນ, ໂດຍສະເພາະກໍຄືເນາະ ແຟນໆເນາະ ຫຼືວ່າແຟນເພງຂອງໜຸ່ມອານາວິນ ກໍຄົງຈະຮັບຮູ້ເນາະ ເລື່ອງລາວຕ່າງໆ ປະສົບການດີໆເນາະ ກັບຈຸດເລີ່ມຕົ້ນຂອງການກ້າວເຂົ້າສູ່ການເປັນສິນລະປິນຂອງໜຸ່ມອານາວິນ ຈົນມາເຖິງການເປັນສິນລະປິນຢ່າງເຕັມໂຕຂອງໜຸ່ມຄົນນີ້. ອັນນີ້ເນາະ ລາຍການຂອງພວກເຮົາດຳເນີນມື້ນີ້ກໍສິ້ນສຸດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມດ້ວຍດີສະເໝີມາ. ມື້ນີ້ເນາະ ຂ້າພະເຈົ້າພ້ອມດ້ວຍນ້ອງອານາວິນ ນາ ຖິ່ນເມືອງໃໝ່ ລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ. ສະບາຍດີ. ສະບາຍດີ. ຍ້ອນຄວາມຍາກຈົນ ຈຶ່ງດີ້ນຮົນຫ່າງໄກຈາກບ້ານ ກ້າວເດີນຕາມຝັນ ຈາກຖິ່ນຖານບ້ານມາຢູ່ໄກ ຫ່ວງຫາຄິດຮອດດິນແດນອ້ອມກອດຖານທີ່ເມືອງໃໝ່ ນອນຝັນເຫັນນ້ຳຕາຍັງໄຫຼ ຄິດຮອດບ້ານຫຼາຍ ຍາມແລງຄ້ອຍຄ່ຳ ສາວເຜົ່າໄຕ້ລຳ ຄິ້ວກະຈຳສາວເຜົ່າອາຄາ ສະບາຍດີທຸກຄົນບໍ່ລະ ງານອກກາຍາເຈົ້າເດກ່ອນຄ່ຳ ປາກແປຫ້ວຍຫວ່າງ ຄິດຮອດບໍ່ຈາງສາວບ້ານນາຄຳ ບຸນກິນຈຽງຊົນເຜົ່າໄຕ້ລຳ ຢາກໄປຮ່ວມນຳຄົງສຸກໃຈຫຼາຍ.